ແຕ່ເຮົາກໍມາລຸ້ນການທີ່ເຮົາຈະເທຣດສ້າງກຳໄລໄດ້ຫຼາຍນີ້ ເຮົາຈົ່ງສຶກສາເທັກນິກໃດໜຶ່ງໃຫ້ມັນຕອບໂຈດເສຍກ່ອນເນາະ. ຄລິບວິດີໂອນີ້ບໍ່ໄດ້ສ້າງຂຶ້ນມາເພື່ອຊັກຊວນໃຫ້ຄົນໃດເຂົ້າມາລົງທຶນທັງນັ້ນ. ການລົງທຶນມີຄວາມສ່ຽງ, ຄວນສຶກສາ ແລະ ພິຈາລະນາໃຫ້ດີກ່ອນລົງທຶນ. ການລົງທຶນບໍ່ໄດ້ເໝາະສຳລັບທຸກໆຄົນສະເໝີໄປ, ສະນັ້ນຄວນລະມັດລະວັງ ແລະ ສຶກສາໃຫ້ດີກ່ອນລົງທຶນ. ຊຶ່ງເທັກນິກນີ້ທີ່ຂ້ອຍມາແຊຄື Bollinger Band ທີ່ຂ້ອຍໄດ້ບອກໄປໃນເບື້ອງຕົ້ນເນາະ. ຄືຖ້າທຸກຄົນເຫັນແທ່ງທຽນທີ່ມັນຕັດແບບນີ້ ໃຫ້ທຸກຄົນຕາມຊື້ ກໍລະນີເປັນແທ່ງທຽນສີຂຽວເນາະ. ແຕ່ກໍລະນີເປັນແທ່ງທຽນສີແດງໃຫ້ຕາມຂາຍ. ຄືຢ່າງເຊັ່ນປັດຈຸບັນ ຖ້າຫາກວ່າມັນລົງມາຕ່ຳກັບບໍລິເວນແນວຮັບ ເຮົາຈະຊື້ເລີຍເນາະ. ໂອເຄ ເມື່ອບໍລິເວນນີ້ຊື້ເລີຍເດີ. ສາເຫດທີ່ຊື້ໃນຈຸດນີ້ເນາະ ດຽວຂ້ອຍຈະໝາຍພ້ອມເນາະ ພ້ອມທັງໝາຍ ແລະ ອະທິບາຍໃຫ້ທຸກຄົນໄດ້ເຂົ້າໃຈຈຸດທີ່ຊື້ ແລະ ຂາຍໄປພ້ອມກັນ. ຈຸດນີ້ເປັນຖານອະດີດເນາະ ຈຸດນີ້ເປັນປັດຈຸບັນ ແລ້ວເຮົາກໍຈະສ້າງອະນາຄົດຂອງມັນໄປພ້ອມ ຄືເຮົາເທຣດເອົາກຳໄລຈາກອະນາຄົດຂອງມັນ. ແນ່ນອນ ຫາກວ່າມັນລົງມາຕ່ຳໃນອະດີດນີ້ ບ່ອນຖານຄົນທີ່ຕ້ອງການຊື້ຫຼາຍ ປັດຈຸບັນແທ່ງທຽນມັນຈະກັບໂຕຂຶ້ນໄປຂຽວແນ່ນອນນະ ໄດ້ແນ່ນອນເນາະ. ຊຶ່ງຂ້ອຍກະປັບໃສ່ມາຫຼາຍເນາະ ປັບໃສ່ມາຫຼາຍຄັ້ງເນາະ ຈຶ່ງຕອບໂຈດ ຈຶ່ງສາມາດທີ່ມາແຊໃນມື້ນີ້ໃຫ້ທຸກຄົນເບິ່ງ ເຫັນບໍ່? ຖ້າວ່າມັນຂຶ້ນໄປບໍ່ໄດ້ ສະແດງວ່າໂຊນເນີ້ຍ ຄົນທີ່ຈະຂາຍຊັບສິນມັນຈະເລີ່ມລົງຝັ່ງລຸ່ມຕໍ່ເນາະ. ແຕ່ບໍລິເວນທີ່ຂ້ອຍອອກໄປຄືເປັນໄປຕາມແຜນ ເປັນໄປຕາມທີ່ຂ້ອຍໄດ້ວິເຄາະໄປເນາະ. ຊຶ່ງໃນຮອບນີ້ ດຽວເຮົາມາເບິ່ງອໍເດີນີ້ ຊື້ຕໍ່ເດີ ຊື້ເດີ. ຊຶ່ງໃນຮອບເນີ້ຍ ໃຫ້ເຮົາມາເບິ່ງຈຸດທີ່ຂ້ອຍຈະອະທິບາຍຫຼັກໆ ຄືຈຸດທີ່ທຳກຳໄລຝັ່ງທີ່ມັນເປັນແນວຮັບໃຫ້ເສຍກ່ອນເນາະ ແນວຮັບໃຫ້ເສຍກ່ອນເນາະ. ແນວຮັບຄືບໍລິເວນທີ່ຂ້ອຍໄດ້ໝາຍໄວ້ເລີຍ ລູກສອນສອງເສັ້ນນີ້ເນາະ. ຖ້າກໍລະນີແທ່ງທຽນລົງມາຕ່ຳບໍລິເວນນີ້ ມັນເປັນຖານຂອງແນວຮັບ ໃຫ້ທຸກຄົນຕາມບາຍ ຕາມບາຍຂຶ້ນໄປເລີຍເນາະ. ການເຮົາຈະໝາຍ ໝາຍໄວ້ປະມານນີ້ກໍໄດ້ທຸກຄົນເນາະ. ເຮົາໝາຍໄວ້ປະມານນີ້ກໍໄດ້ ຫຼືເຮົາຈະໝາຍເຂົ້າໄປທີ່ເນື້ອທຽນ ໂອເຄ ປະມານນີ້ເນາະ. ແລ້ວເຮົາມາເບິ່ງອະດີດ ແລ້ວມາສົມທຽບປັດຈຸບັນ ແລ້ວອ່ານອະນາຄົດຂອງມັນອອກໄປ. ໂຕນີ້ຈະເປັນເຄັດລັບສຳຄັນທີ່ຂ້ອຍໃຊ້ເນາະ ທີ່ຂ້ອຍໃຊ້ມາດົນເນາະ. ແນ່ນອນ ຖ້າຫາກວ່າອໍເດີນີ້ເນາະ ມັນປິດແດງ ສະແດງວ່າຕະຫຼາດໂຊນນີ້ມັນຈະປັບປ່ຽນທິດທາງເປັນແທ່ງຄູ່ ຊື້ເລີຍເນາະ ອໍເດີນີ້ຊື້ເລີຍເນາະ. ເຫັນບໍ່ ມັນເກີດເປັນສອງແທ່ງແດງ ສອງແທ່ງຂຽວ ແລ້ວເກີດອີກສອງແທ່ງແດງ. ແນ່ນອນ ໂອກາດໃນອະນາຄົດມັນຈະປັບປ່ຽນເປັນສອງແທ່ງຂຽວອີກ ມັນຈະເປັນສອງແທ່ງຂຽວອີກ. ມາສັງເກດເບິ່ງວ່າມັນຈະດີດຂຶ້ນໄປໜຶ່ງວິໄດ້ຫຼືບໍ່ເນາະ. ອໍເດີນີ້ຄ່ອນຂ້າງວ່າຈະໝັ້ນໃຈເນາະ ເບິ່ງວ່າມັນຈະດີດຂຶ້ນໄປໄດ້ບໍ່ເນາະ. ຖ້າຫາກວ່າມັນດີດຂຶ້ນໄປບໍ່ໄດ້ ເຮົາກໍ Money Management ໄປພ້ອມກັນເລີຍເນາະ. ສິ່ງສຳຄັນຄືການ Money Management ກັບຄຽງຄູ່ກັບການເທຣດຂອງເຮົາ. ໂອ້ ເຫັນບໍ່ ຈຸດນີ້ມັນພະຍາຍາມດີດຂຶ້ນໄປແລ້ວເນາະ ແຕ່ແຮງຂາຍກົດດັນລາຄາຄ່ອນຂ້າງວ່າຈະສູງເຕີບເນາະ. ມັນປັບປ່ຽນເປັນແທ່ງຖັດໄປ ມັນມີການປັບປ່ຽນແນວໂນ້ມເນາະ. ໂອເຄ ເຮົາມາເບິ່ງອໍເດີຖັດໄປຂອງເຮົາ ຄືພາດໄປສອງອໍເດີເນາະ. ໂອເຄ ຖືວ່າເຮົາຈະໄປທີ່ 30 ດອນ ຊຶ່ງໃນ 30 ດອນເນີ້ຍ ຂ້ອຍຈະເບິ່ງໃຫ້ແນ່ຊັດ. ໂອເຄ ຊື້ຕໍ່ເດີ ຊື້ຕໍ່ໃນບໍລິເວນນີ້ເນາະ. ສັງເກດເບິ່ງຈາກຈຸດທີ່ຂ້ອຍເຂົ້າອໍເດີເນາະ ເມື່ອແທ່ງທຽນມັນພະຍາຍາມທີ່ຈະລົງມາ ແຕ່ມັນຕິດຖານເນາະ ກໍສາມາດທີ່ຈະຊື້ຂຶ້ນຕາມແນວໂນ້ມຂອງມັນ ຫຼືອ່ານອະດີດຂອງມັນກ່ອນກໍໄດ້ເນາະ ວ່າໂຊນບໍລິເວນນີ້ຖານຄົນທີ່ຈະຊື້ຫຼືຂາຍຫຼາຍບໍ່ເນາະ. ຊຶ່ງສັງເກດໄດ້ງ່າຍໆເນາະທຸກຄົນເນາະ ສັງເກດຈຸດນີ້ ສັງເກດວ່າບໍລິເວນທີ່ນີ້ເປັນຄົນຊື້ຫຼືຂາຍຫຼາຍ. ຈຸດທີ່ຂ້ອຍໝາຍໄວ້ວົງສອງສີສົ້ມນີ້ ສີເຫຼືອງນີ້ເນາະ ເປັນຈຸດທີ່ເຄີຍເກີດໃນອະດີດ ແລະ ປັດຈຸບັນມັນໄປພ້ອມກັນເນາະ. ຊຶ່ງຖານຄົນທີ່ຈະຊື້ນີ້ມີຫຼາຍເຕີບເນາະ ກໍເລີຍເລືອກທີ່ຈະຕາມຊື້ຂຶ້ນໄປເນາະ. ເຮົາຈະຕາມເມັດເງິນຂອງຄົນສ່ວນຫຼາຍໄປເນາະ ໂອກາດເຮົາຈະທຳກຳໄລສູງ. ໂອເຄ ຊື້ຕໍ່ເນາະ ອໍເດີນີ້ເນາະ. ແນ່ນອນ ຖ້າຫາກວ່າກໍລະນີນີ້ມັນລົງມາຕິດກັບບໍລິເວນທີ່ມັນເປັນແນວຮັບ ທີ່ຂ້ອຍຈະມາສື່ໃຫ້ທຸກຄົນເບິ່ງມື້ນີ້ ກໍຄື Bollinger Band ທີ່ມັນເປັນໂຊນແນວຮັບ. ໃຫ້ທຸກຄົນຕາມຊື້ເລີຍເນາະ ທຸກຄົນຕາມຊື້ເລີຍເນາະ. ໂອ ກາດທີ່ຈະວິນຖືວ່າສູງເຕີບເນາະ ຖືວ່າສູງເຕີບເນາະ ວິນສູງ ຊະນະຕະຫຼາດສູງເລີຍ ຖ້າວ່າມັນເກີດບໍລິເວນນີ້ເປະໆ ເນາະ ເຫັນບໍ່? ຈຸດນີ້ເນາະ ມັນເຄີຍເກີດ ແລ້ວມັນມາເກີດອີກ ໂອກາດທຳກຳໄລຝັ່ງບາຍສູງອີ່ຫຼີເນາະ. ໂອເຄ ຖືວ່າງົບຂອງເຮົາເຕີບໂຕຂຶ້ນມາພໍສົມຄວນເນາະ. ເຮົາຈະມາສ້າງກຳໄລອີກຈັກເລັກຈັກນ້ອຍ ເຮົາກໍຈະໄດ້ຢຸດການເທຣດໄປນຳກັນ. ຖືວ່າພອດຂອງເຮົານີ້ໂຕຂຶ້ນມາຄ່ອນຂ້າງວ່າຈະຫຼາຍເຕີບນະທຸກຄົນເນາະ ຈາກທີ່ 195 ດອນເນາະ ປັດຈຸບັນນີ້ 247 ເນາະ ຖືວ່າເຕີບໂຕຂຶ້ນມາພໍສົມຄວນເນາະ. ໂອເຄ ຢ່າງເຊັ່ນ ອໍເດີນີ້ດຽວຈະຕາມຊື້ເນາະ ຖ້າບໍລິເວນນີ້ຍັງເປັນແທ່ງທຽນແບບນີ້ ສະແດງວ່າໂຊນນີ້ຕະຫຼາດມັນຈະເປັນແທ່ງທຽນສະຫຼັບເນາະ ແທ່ງທຽນສະຫຼັບເນາະ. ຫາກແທ່ງທຽນສະຫຼັບແນ່ນອນ ເຮົາຈະຕາມຝັ່ງສະຫຼັບໄປພ້ອມກັນເລີຍເນາະ ສະຫຼັບໄປພ້ອມເລີຍ. ຖ້າຫາກວ່າພາດ ເຮົາຈຶ່ງບໍລິຫານເງິນທຶນໄປ. ຕົວນີ້ຈະຄຽງຄູ່ກັບການອະທິບາຍບໍລິຫານເງິນທຶນໄປພ້ອມກັນເນາະ. ຊຶ່ງໃນອໍເດີນີ້ ໂອ້ ຄ່ອນຂ້າງວ່າຈະລົງມາສູງເຕີບເນາະ. ໂອເຄ ຖືວ່າມັນພະຍາຍາມຂຶ້ນໄປແລ້ວ ຂຶ້ນໄປບໍ່ໄດ້ ຕິດຖານເນາະ. ໂອເຄ ເຮົາພຽງບໍລິຫານເງິນທຶນໄປເນາະ. ເຮົາຈະເດີນແບບມີກົດເກນ ຫຼື ຕາມແຜນການທີ່ເຮົາໄດ້ວາງໄວ້ໃນເບື້ອງຕົ້ນ ເຮົາຈະເຂົ້າມາເທຣດນີ້ເນາະ. ຄືຫາກວ່າພາດສີ່ອໍເດີຕິດ ເຮົາຈະຢຸດການເທຣດທັນທີເນາະ. ເມື່ອມີກຳໄລພໍສົມຄວນ ເຮົາກໍຈະຢຸດທັນທີເຊັ່ນດຽວກັນ. ໂອເຄ ຊື້ຕໍ່ເນາະ ຊື້ຕໍ່ເລີຍເນາະ. ອໍເດີນີ້ຊື້ຕໍ່ເລີຍເນາະ ມັນບໍ່ສາມາດທີ່ຈະຂ້າມ ໂອ້ຍ ຖານອະດີດຂອງມັນຖືວ່າຍັງມີສູງເດ້ ຖານອະດີດຂອງມັນຖືວ່າຍັງມີເນາະ. ໂອ້ ສ່ຽງເດ້ ອໍເດີນີ້ ແຕ່ກໍໝັ້ນໃຈແຮງຊື້ຄ່ອນຂ້າງວ່າຈະຫຼາຍເຕີບ. ໃຫ້ສັງເກດເບິ່ງຈຸດນີ້ເນາະ ເຫັນບໍ່? ຖານອະດີດຂອງມັນ ຖ້າຫາກວ່າມັນຍັງມີຢູ່ໃນບໍລິເວນນີ້ ສະແດງວ່າປັດຈຸບັນນີ້ສ່ຽງ ປັດຈຸບັນນີ້ສ່ຽງເນາະ. ຈະເປັນປະມານນີ້ເນາະ ການທີ່ເຮົາຈະອ່ານອະດີດຂອງມັນເນາະ. ຫາກວ່າເຮົາຫຍໍ້ກຣາຟໄປແບບນີ້ ເຮົາກໍຈະໝາຍໄວ້ແບບນີ້ເລີຍ. ຈຸດນີ້ຈະເປັນຈຸດອະດີດເກົ່າ ອັນນີ້ອະດີດທີ່ເຮົາຈະມາວິເຄາະປັດຈຸບັນຂອງມັນພ້ອມ. ຊຶ່ງຈຸດນີ້ຈະເປັນຈຸດຫຼັກສຳຄັນໃນການທີ່ເຮົາຈະເທຣດສ້າງກຳໄລໃນຕະຫຼາດເນາະ. ຊຶ່ງທຸກຄົນທີ່ສາມາດເອົາໄປປັບໃຊ້ໄດ້ເນາະ ທັງແນວທາງທີ່ຂ້ອຍແຊໄປ ແລະ ຈຸດເຂົ້າທີ່ຂ້ອຍເທຣດໃຫ້ທຸກຄົນເບິ່ງພ້ອມ. ໂອເຄ ເມື່ອເປັນແບບນີ້ຊື້ຂຶ້ນຕໍ່ເລີຍ ແບບນີ້ຊື້ຂຶ້ນຕໍ່ເລີຍແນ່ນອນເນາະ. ມັນຈະພະຍາຍາມທີ່ຈະຂຶ້ນໄປຫາບໍລິເວນທີ່ມັນເປັນຖານຂອງແນວຕ້ານໃນເສັ້ນຂອງ MA ນັ້ນເອງເນາະ. ຄືຈາກຈຸດນີ້ມັນຈະຂຶ້ນຫາບໍລິເວນນີ້ ເສັ້ນນີ້ ເສັ້ນສີສົ້ມກາງໆນີ້. ດຽວມາວິເຄາະເບິ່ງເນາະ ວ່າສາມາດຂຶ້ນໄປໄດ້ຫຼືບໍ່ເນາະ ແບບທີ່ຂ້ອຍໄດ້ວິເຄາະໄປເນາະ. ສາມ ສອງ ດີໄດ້ບໍ່? ໂອເຄ ຖືວ່າຂຶ້ນໄປບໍ່ໄດ້ເນາະ ໃນໂຊນນີ້ຕິດຖານໃນອະດີດຫຼາຍເກີນໄປ. ມາ ດຽວເຮົາມາວິເຄາະເບິ່ງອໍເດີຖັດໄປ ຖ້າຫາກວ່າອໍເດີຖັດໄປນີ້ ເອົາ ວິນ ຖືວ່າເຮົາຈະໄດ້ຢຸດການເທຣດໄປນຳກັນ ຖືວ່າມີກຳໄລໂຕຄ່ອນຂ້າງວ່າຈະສູງເຕີບເນາະ. ຈາກງົບປະມານທີ່ເຮົາ ຕົ້ນທຶນຂອງເຮົາຄື 195 195 ເນາະ. ໂອເຄ ອໍເດີນີ້ດຽວຈະເຊລເດີ ເຊລເດີ ເຊລລົງມາກ່ອນ ເບິ່ງວ່າມັນຈະເປັນແທ່ງທຽນຄູ່ບໍ່. ເບິ່ງຈາກອະດີດຂອງມັນໜ້າຈະຄູ່ເນາະທຸກຄົນເນາະ. ແມ່ນເລີຍ ແມ່ນເລີຍເນາະ ຄູ່ເລີຍເນາະ ເປັນແທ່ງທຽນຄູ່. ດຽວເຮົາມາສັງເກດເບິ່ງອີກອໍເດີໜຶ່ງເນາະ ຖ້າວ່າພາດອໍເດີນີ້ ເຮົາຈະມາສັງເກດອີກອໍເດີໜຶ່ງເນາະ. ເຫັນບໍ່ ສອງແທ່ງຂຽວ ສອງແທ່ງແດງຢູ່ນີ້ ແດງຂຽວ ແດງຂຽວຢູ່ນີ້ເນາະ. ໂອເຄ ຖືວ່າພາດໄປຢູ່ທີ່ປະມານສອງອໍເດີເນາະ. ມາ ໄປທີ່ 30 ດອນເລີຍ 30 ຖ້າວ່າວິນກໍຄືຢຸດເນາະ ໃນອໍເດີນີ້ ແລ້ວຈະອະທິບາຍໃຫ້ທຸກຄົນເພີ່ມເຕີມ ຈຸດເຂົ້າອີກໜ້ອຍໜຶ່ງເນາະ ແລ້ວຈະຢຸດການເທຣດໄປນຳກັນເລີຍເນາະ. ໂອເຄ ເມື່ອມັນເປັນແທ່ງຄູ່ແບບນີ້ ອໍເດີຖັດໄປຂາຍເດີທຸກຄົນເດີ ໃຜທີ່ວິເຄາະຕາມກໍຄືຂາຍເລີຍເນາະ. ແນ່ນອນ ຖ້າວ່າມັນເປັນແທ່ງຂຽວອີກ ໂອກາດທີ່ມັນຈະເປັນແທ່ງແດງລົງມາເປັນແທ່ງຄູ່ສູງ ຖືວ່າສູງເນາະ. ກໍມາລຸ້ນເບິ່ງເນາະ ມັນຈະສາມາດສະຫຼັບເປັນແທ່ງຄູ່ອີກໄດ້ຫຼືບໍ່ເນາະ. ໄດ້ຫຼືບໍ່ເນາະ ເຮົາມາລຸ້ນເບິ່ງເນາະ 1 ວິມັນຈະສາມາດດີດລົງມາໄດ້ບໍ່? ໂອເຄ ຖືວ່າລົງມາງາມໆເລີຍເນາະ ລົງມາງາມໆເລີຍເນາະ. ໂອເຄ ສວຍ ໂອເຄ ຖືວ່າສວຍເນາະ. ມີຄົນໃດທີ່ວ່າວິເຄາະຕາມຂ້ອຍບໍ່? ມີ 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 ມີ. ຖືວ່າດີເນາະ ຖືວ່າ